ສະບາຍດີ, ນະມັດສະການ. ຂ້ານ້ອຍສາມະເນນ ຄຳແສນ ກອງສີແສງຈັນ, ອາຍຸໄດ້ 19 ປີ, ປັດຈຸບັນຢູ່ວັດປ່າສັນຕິສຸກ ບ້ານດອນນູນ ເມືອງໄຊທານີ ນະຄອນຫຼວງວຽງຈັນ. ປັດຈຸບັນຮຽນຢູ່ຊັ້ນ ມ.7 ຢູ່ໂຮງຮຽນ ມຊ ສົງດົງໂດກ. ຫຼັງຈາກຈົບແລ້ວກະມີແຜນຮຽນຕໍ່ປະລິນຍາຕີເນາະ, ປະລິນຍາຕີ ມຊ ມະຫາວິທະຍາໄລແຫ່ງຊາດນີ້. ຄັນວ່າເຮົາຕັ້ງຈິດຕັ້ງໃຈຊອກຫາຮຽນເພີ່ມ ຫຼືວ່າອ່ານໃນແຕ່ລະມື້, ຮຽນດ້ວຍຕົວເອງຕາມປຶ້ມຕຳລາຕ່າງໆ, ມັນກະຄ່ອນຂ້າງທີ່ຈະບໍ່ຍາກປານໃດຕໍ່ການເສັງເຂົ້າປະລິນຍາຕີໃນ ມຊ. ບວດເຂົ້າມາເພື່ອສຶກສາຮ່ຳຮຽນສິນທຳ ຫຼືວ່າຢາກຮຽນຮູ້ໃນພະພຸດທະສາສະໜາ, ຢາກເຂົ້າມາສຶກສາກ່ຽວກັບຫຼັກທຳຄຳສັ່ງສອນຕ່າງໆໃນສາສະໜາພຸດ. ເຊິ່ງໄດ້ເຂົ້າບວດວັນທີ 6 ເດືອນ 6 ປີ 2019 ເຊິ່ງເປັນພໍ່ຕູ້ແມ່ຕູ້ເນາະ ໄດ້ນຳພາເຮົາມາບວດໃນໂຄງການບັນພະຊາສາມະເນນ. ບວດທຳອິດແມ່ນໃຊ້ເວລາຢູ່ 15 ມື້, ເຊິ່ງກໍໄດ້ເຮັດໃຫ້ຮູ້ຈັກກິດຈະວັດຂອງພະສົງສາມະເນນທີ່ປະຕິບັດ, ຮູ້ຈັກຫຼັກທຳທີ່ພໍ່ແມ່ຄູບາອາຈານເພິ່ນໄດ້ສິດສອນເຮົາ. ຫຼັງຈາກບວດ 15 ມື້ນັ້ນແລ້ວ, ຍ້ອນມັກໃນຫຼັກທຳຄຳສັ່ງສອນ ຫຼື ມັກກິດຈະວັດຂອງພະສົງສາມະເນນທີ່ປະຕິບັດຢູ່ໃນທຸກໆມື້ເນາະ, ເຊິ່ງກໍຕັດສິນໃຈບວດຈົນມາໄດ້ 3 ປີ ຫຼື ເອີ້ນວ່າ 3 ພັນສາ. ການຢູ່ຮ່ວມກັນຂອງພະສົງສາມະເນນຢູ່ໃນວັດ ຫຼືວ່າການສ້າງປະຕິສຳພັນຕໍ່ຄົນອື່ນ, ເຊິ່ງຫຼັກໆແລ້ວກໍຄືການມີຄວາມສາມັກຄີ ຫຼືວ່າການໃຫ້ຄວາມອົບອົມອາລີຕໍ່ຄົນອື່ນ, ຄືການບອກສິ່ງທີ່ດີຕໍ່ຈົວດ້ວຍກັນ, ຕໍ່ພະສົງສາມະເນນດ້ວຍກັນ. ນອກຈາກການສ້າງປະຕິສຳພັນຕໍ່ພະສົງສາມະເນນແລ້ວ, ເຊິ່ງຫຼັກໆຈົວກໍຄືການໃຫ້ຄວາມເມດຕາຕໍ່ສັດ. ໃນການບິນທະບາດກໍຄືການຍ່າງຈົງກົມອີກຢ່າງໜຶ່ງ, ເຊິ່ງເປັນການຝຶກສະຕິ ແລະ ສິ່ງທີ່ສຳຄັນກໍຄືການເຜີຍແຜ່ບຸນໃຫ້ກັບອອກຕົນຍາດໂຍມໃນແຕ່ລະມື້ເນາະ. ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາ ຈະ ນິທຸກຂາ භະຍັບປັດຕາ ຈະ ນິບභະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາ ຈະ ອັມເຫ ສຳປະທະ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ. ມາບວດນີ້ກໍເປັນການຂັດເກົາຈິດໃຈຂອງເຮົາໃຫ້ເປັນຄົນທີ່ມີກິລິຍາມາລະຍາດ, ມີອາລົມທີ່ສະຫງົບ, ແລ້ວກະຫຼັກໆກໍຄືການຮູ້ຈັກຕົນເອງ, ຝຶກໃຫ້ຕົນເອງມີສະຕິ ແລ້ວກະມີສະມາທິຢູ່ຕະຫຼອດເວລາ. ສິ່ງທີ່ຍາກລຳບາກໃນການເປັນບັນພະຊິດ ຫຼື ນັກບວດຢູ່ໃນວັດ ຄືການຮັກສາສິນ ແລະກະກິດຈະວັດ. ຖ້າເຮົາເຮັດບົກຜ່ອງຕໍ່ສິນ ກໍຄືການເຮັດຜິດຕໍ່ພະທຳມະວິໄນຂອງພະສົງສາມະເນນ. ຮັກສາບໍ່ໄດ້ ຊິເປັນກຳ ຫຼືວ່າເປັນບາບນັ້ນເອງເນາະ ທີ່ເຮົາເອີ້ນງ່າຍໆ.ເຊິ່ງໃນການທີ່ເຮົາມີຄວາມເມດຕາ ຫຼືວ່າໃນການໄດ້ຊ່ວຍເຫຼືອບຸກຄົນ ຫຼືວ່າຊ່ວຍເຫຼືອສັດສາວາສິ່ງຕ່າງໆ, ຄວາມຮູ້ສຶກຂອງເຮົາກໍຄືມີຄວາມສຸກຕໍ່ຈິດໃຈຂອງເຮົາທີ່ໄດ້ເປັນຜູ້ໃຫ້, ໄດ້ໃຫ້ເປັນຜູ້ຊ່ວຍເຫຼືອ.